ຈາກຢູດາຜູ້ເປັນຂ້ອຍຂ້າຂອງພະເຢຊູຄຣິດ ແລະ ເປັນນ້ອງຊາຍຂອງຢາໂກໂບ, ຮຽນຄົນທັງຫຼາຍທີ່ຊົງເອີ້ນໄວ້ແລ້ວ, ຜູ້ຊຶ່ງເປັນທີ່ຮັກໃນພະເຈົ້າພະບິດາ ແລະ ຜູ້ຊຶ່ງຊົງຮັກສາໄວ້ເພື່ອພະເຢຊູຄຣິດ. ຂໍພະເມດຕາ, ສັນຕິສຸກ ແລະ ຄວາມຮັກ ຈົ່ງເພີ່ມທະວີຄູນແດ່ທ່ານທັງຫຼາຍເຖີນ. ພວກທີ່ຮັກເອີຍ, ຂ້າພະເຈົ້າພະຍາຍາມຈະຂຽນມາເຖິງທ່ານທັງຫຼາຍ ກ່າວເລື່ອງຄວາມລອດພົ້ນທີ່ພວກເຮົາມີຢູ່ຮ່ວມກັນ. ແຕ່ຂ້າພະເຈົ້າເຫັນວ່າຈຳເປັນຈະຕ້ອງຂຽນເຕືອນສະຕິພວກທ່ານ ໃຫ້ຕໍ່ສູ້ເພື່ອຫຼັກຄຳສອນທີ່ໄດ້ຊົງມອບໄວ້ກັບໄພ່ພົນຂອງພະເຈົ້າເທື່ອດຽວກະເປັນການສິ້ນສຸດ. ເພາະວ່າມີລາງຄົນໄດ້ແອບແຝງເຂົ້າມາ, ຊຶ່ງພະຄຳພີໄດ້ບົ່ງໄວ້ແກ່ດົນນານແລ້ວວ່າ ເຮົາຊິຖືກພິພາກສາລົງໂທດຢ່າງນີ້. ເຂົາເຫຼົ່ານັ້ນເປັນຄົນບໍ່ນັບຖືພະເຈົ້າ, ທີ່ຖືເອົາພະຄຸນແຫ່ງພະເຈົ້າຂອງເຮົາທັງຫຼາຍ ເປັນເຫດໃຫ້ເຮັດຕາມກິເລດຕັນຫາ ແລະ ປະຕິເສດພະເຢຊູຄຣິດຜູ້ຊົງເປັນເຈົ້ານາຍ ແລະ ອົງພະຜູ້ເປັນເຈົ້າຂອງພວກເຮົາແຕ່ອົງດຽວ. ເຖິງແມ່ນວ່າທ່ານທັງຫຼາຍຮູ້ຈັກຄວາມເຫຼົ່ານີ້ຕະຫຼອດແລ້ວກໍຕາມ, ຂ້າພະເຈົ້າກໍປະສົງຢາກໃຫ້ພວກທ່ານລະນຶກເຖິງວ່າ ອົງພະຜູ້ເປັນເຈົ້າໄດ້ຊົງໂຜດໃຫ້ໄພ່ພົນຊາດໜຶ່ງພົ້ນຈາກແຜ່ນດິນເອຢິບແລ້ວ, ພາຍຫຼັງຕໍ່ມາໄດ້ຊົງທຳລາຍຄົນເຫຼົ່ານີ້ນັ້ນທີ່ບໍ່ເຊື່ອພະອົງເສຍ, ແລະ ບັນດາເທວະດາທີ່ບໍ່ພໍໃຈຮັກສາອຳນາດອະທິປະໄຕທີ່ຊົງປະທານແກ່ຕົນ, ແຕ່ໄດ້ປະຖິ້ມຖິ່ນຖານອັນເໝາະສົມຂອງຕົນເສຍ. ພະອົງໄດ້ຊົງເອົາໂສ້ອັນຕະຫຼອດໄປລ່າມເຂົາໄວ້ ແລະ ຂັງໄວ້ໃຕ້ທີ່ມືດ, ຈົນກວ່າຈະເຖິງເວລາພິພາກສາໃນວັນສຳຄັນອັນໃຫຍ່ນັ້ນ. ຢ່າງດຽວກັນກັບເມື່ອເມືອງສະໂດມ ແລະ ເມືອງໂກໂມຣາ, ທັງເມືອງທີ່ຢູ່ອ້ອມຮອບນັ້ນ, ທີ່ໄດ້ມອບໂຕໄວ້ແກ່ລາຄະຕັນຫາ, ຕິດຕາມການຜິດຊາຍຍິງອັນຜິດທຳມະດາ, ກໍປາກົດເປັນຕົວຢ່າງໂດຍທົນທຸກທໍລະມານໃນໄຟອັນຕະຫຼອດໄປເປັນນິດ. ເຖິງຢ່າງນັ້ນ, ເຂົາເຫຼົ່ານັ້ນກໍຍັງມົວຝັນເຮັດໃຫ້ເນື້ອກາຍຂອງຕົນຊົ່ວມົວໝອງ, ໝິ່ນປະໝາດຕໍ່ອຳນາດຂອງຜູ້ໃຫຍ່ ແລະ ເວົ້າຫຍາບຊ້າຕໍ່ຜູ້ມີຍົດສັກ. ແຕ່ເຖິງແມ່ນມິຄາເອນ ຜູ້ເປັນອັກຄະເສນາບໍດີຝ່າຍເທວະດາ, ຄັ້ງເມື່ອຖຽງກັບມານ, ກໍຖືວ່າເລື່ອງສົບຂອງພະເຢຊູນັ້ນ, ເພິ່ນກໍຍັງບໍ່ບັງອາດກ່າວໂທດດ້ວຍຄຳຫຍາບຊ້າຕໍ່ມານ, ແຕ່ໄດ້ກ່າວວ່າ, ຂໍໃຫ້ອົງພະຜູ້ເປັນເຈົ້າຊົງຕິເຈົ້າເຖີນ. ແຕ່ຝ່າຍຄົນເຫຼົ່ານີ້, ເຂົາເວົ້າຫຍາບຊ້າຕໍ່ທຸກສິ່ງທີ່ເຂົາບໍ່ຮູ້ ແລະ ທຸກສິ່ງທີ່ເຂົາຮູ້ສຶກຕາມວິໄສ ເໝືອນສັດເດຍລະສານທີ່ບໍ່ມີຄວາມຄິດ. ເຂົາຈະຕ້ອງເສື່ອມສູນໄປດ້ວຍສິ່ງນັ້ນ. ວິບັດຈຶ່ງມີແກ່ເຂົາ, ເພາະເຂົາໄດ້ຕິດຕາມທາງຂອງກາອິນໄປ. ເຂົາໄດ້ປ່ອຍໂຕໄປຕາມທາງຜິດຂອງບາລາອາມ, ເພາະເຫັນແກ່ສິນຈ້າງ ແລະ ໄດ້ຈິບຫາຍໄປດ້ວຍການກະບົດຕາມຢ່າງໂຄລາ. ຄົນເຫຼົ່ານີ້ເປັນດ່າງພ້ອຍໃນການກິນລ້ຽງຜູກພັນຄວາມຮັກຂອງທ່ານທັງຫຼາຍ, ເພາະເຂົາຮ່ວມລ້ຽງກັນຢ່າງເຖິງໃຈໂດຍບໍ່ມີຄວາມລະອາຍ. ເຂົາເປັນຜູ້ລ້ຽງແກະທີ່ລ້ຽງແຕ່ຕົວເອງ, ເປັນເໝືອນເມກບໍ່ມີນ້ຳທີ່ຖືກໄຫຼໄປຕາມລົມ, ເປັນເໝືອນຕົ້ນໄມ້ບໍ່ມີຜົນໃນທ້າຍລະດູ ທີ່ຕາຍໄປສອງເທື່ອແລ້ວ ແລະ ທີ່ກົ້ນແລ້ວ. ເຂົາກໍເປັນເໝືອນຟອງນ້ຳອັນຮ້າຍແຮງໃນມະຫາສະໝຸດ ທີ່ພົ່ນຄວາມຂີ້ດຽດຂອງຕົນອອກດັ່ງປູມປວກ, ເປັນດາວທີ່ຫຼົງທາງໄປນອກວົງໂຄຈອນ, ມີຄວາມມືດອັນໜາແໜ້ນໄດ້ຊົງຈັດໄວ້ຖ້າເຂົາຕະຫຼອດໄປເປັນນິດ. ແຕ່ວ່າເອໂນກຜູ້ທີເຈັດນັບຈາກອາດາມມາ ໄດ້ທຳນວຍເຖິງຄົນເຫຼົ່ານີ້ເໝືອນກັນວ່າ, ເບິ່ງແມ້, ອົງພະຜູ້ເປັນເຈົ້າໄດ້ສະເດັດມາພ້ອມກັບໄພ່ພົນຂອງພະອົງນັບເປັນໝື່ນໆ ເພື່ອຊົງພິພາກສາລົງໂທດຄົນທັງປວງ ແລະ ຊົງບັນດານໃຫ້ຝູງຄົນທີ່ບໍ່ຢຳເກງພະເຈົ້າຮູ້ສຶກໂຕ ເຖິງບັນດາການອະທຳທີ່ເຂົາໄດ້ເຮັດໃນການບໍ່ຢຳເກງພະເຈົ້ານັ້ນ ແລະ ຮູ້ສຶກໂຕເຖິງຄຳຫຍາບຊ້າທີ່ຄົນບາບເຫຼົ່ານັ້ນ ຜູ້ບໍ່ຢຳເກງພະເຈົ້າໄດ້ກ່າວໃສ່ຮ້າຍຕໍ່ພະອົງ. ຄົນເຫຼົ່ານີ້ເປັນຄົນມັກຈົ່ມມັກວ່າ, ເປັນຄົນເຮັດຕາມຄວາມປາດຖະໜາອັນຊົ່ວຂອງຕົນ. ປາກຂອງເຂົາກໍອວດອ້າງດ້ວຍຄຳໃຫຍ່ເກີນສ່ວນ ແລະ ຍ້ອງຍໍຜູ້ອື່ນເພື່ອຫວັງປະໂຫຍດຂອງຕົນ. ແຕ່ຝ່າຍທ່ານທີ່ຮັກທັງຫຼາຍເອີຍ, ຈົ່ງລະນຶກເຖິງຂໍ້ຄວາມທີ່ພວກອັກຄະລະສາວົກຂອງພະເຢຊູຄຣິດເຈົ້າຂອງເຮົາທັງຫຼາຍໄດ້ກ່າວໄວ້ກ່ອນ. ຄືເຂົາເຄີຍບອກພວກທ່ານວ່າ, ໃນສະໄໝສຸດທ້າຍຈະມີຄົນເຍາະເຍີ້ຍບັງເກີດຂຶ້ນ, ທີ່ຈະເຮັດຕາມຄວາມປາດຖະໜາຂອງຕົນເອງຢ່າງບໍ່ຢຳເກງພະເຈົ້າ. ແມ່ນຄົນເຫຼົ່ານີ້ແຫຼະທີ່ເຮັດໃຫ້ແຕກແຍກຈາກກັນ, ເປັນຄົນທີ່ມີນິໄສຕາມທຳມະດາໂລກ ແລະ ບໍ່ມີພະວິນຍານ. ແຕ່ຝ່າຍທ່ານທີ່ຮັກທັງຫຼາຍເອີຍ, ຈົ່ງສ້າງໂຕຂອງຕົນເອງຂຶ້ນເຖິງຄວາມເຊື່ອອັນສັກສິດທີ່ສຸດຂອງພວກທ່ານ ແລະ ຈົ່ງອ້ອນວອນໃນພະວິນຍານບໍລິສຸດ. ຈົ່ງຮັກສາໂຕໄວ້ໃນຄວາມຮັກຂອງພະເຈົ້າ, ລໍຄອຍພະກະລຸນາຂອງພະເຢຊູຄຣິດເຈົ້າຂອງເຮົາທັງຫຼາຍ, ຈົນກວ່າຈະໄດ້ຊີວິດອັນຕະຫຼອດໄປເປັນນິດ. ຈົ່ງສະແດງຄວາມເມດຕາຕໍ່ລາງຄົນທີ່ຍັງສົງໄສ. ຈົ່ງຍາດບາງຄົນໃຫ້ພົ້ນດ້ວຍດຶງເຂົາອອກຈາກໄຟ. ຈົ່ງຍາດບາງຄົນໃຫ້ພົ້ນດ້ວຍດຶງເຂົາອອກຈາກໄຟ. ຈົ່ງເມດຕາອີກບາງຄົນດ້ວຍຄວາມຈຽມໂຕ ແລະ ຈົ່ງໜ່າຍຊັງຍັງເສື້ອຜ້າທີ່ເປິເປື້ອນດ້ວຍລາຄະຕັນຫາ. ອັນໜຶ່ງຈົ່ງມີພະກຽດ, ພະເດຊານຸພາບ, ພະອານຸພາບ, ສັກດານຸພາບແດ່ພະອົງ, ຜູ້ຊົງສາມາດປ້ອງກັນຮັກສາທ່ານທັງຫຼາຍບໍ່ໃຫ້ສະດຸດລົ້ມລົງ ແລະ ຊົງສາມາດຕັ້ງທ່ານທັງຫຼາຍໃຫ້ໝັ້ນຢູ່ຕໍ່ພະພັກອັນຮຸ່ງເຮືອງຂອງພະອົງ, ໃຫ້ປາສະຈາກຕຳໜິ ແລະ ມີຄວາມຍິນດີອັນເຫຼືອລົ້ນ. ຄືແດ່ພະອົງຜູ້ຊົງເປັນພະເຈົ້າອົງດຽວ, ພະຜູ້ຊົງໂຜດໃຫ້ພົ້ນຂອງເຮົາທັງຫຼາຍ ດ້ວຍພະເຢຊູຄຣິດ ພະຜູ້ເປັນເຈົ້າຂອງພວກເຮົາ, ທັງໃນອະດີດ, ປັດຈຸບັນ ແລະ ໃນອະນາຄົດຕະຫຼອດໄປເປັນນິດ. ອາເມນ.